ເປັນຕາກິນຢູ່ບໍ່ທຸກຄົນ? ໄດ້ ມື້ນີ້ຊິມາແນະນຳປາເສດຖະກິດໂຕຕໍ່ໄປເດ້ ຊິຈະໄປໄຊຍະບູລີນີ້ນະ. ກຽມພ້ອມເນາະ ຂຶ້ນປາລົດສອງຄັນ. ສັ່ງໄດ້ເດີພໍ່ແມ່ພີ່ນ້ອງ ປາເຂັງ ກະຊັງເຮົາກະກຽມພ້ອມລ້ຽງໄວ້ 500 ປາຍກະຊັງນີ້ ລ້ຽງເອງຂາຍເອງ ນັກເລງພໍເຂົາວ່າ. ປາໂຕນີ້ກະຖືວ່າເນື້ອແໜ້ນ ຄ້າຍໆຄືປາຄໍປະສົມກັບປານິນ. ລົດຊາດຖືວ່າບໍ່ແຊບພີ່ນ້ອງເອີຍ ບໍ່ແຊບປານໃດ. ປະຊາຊົນທົ່ວໄປຫາເຊົ້າກິນຄ່ຳເຮົາກະຊື້ໄດ້ ປີງໜຶ່ງໂຕສອງໂຕກະ 20-30 ພັນປະມານນີ້. ດຽວນີ້ປານິນມັນປີງໂຕໜຶ່ງນີ້ກະ 70-80 ພັນລະພີ່ນ້ອງ. ເຮົາຈະເອົາປາໂຕນີ້ໄປຕີຕະຫຼາດໄຊຍະບູລີ ເຮົາຍັງບໍ່ມີໃຜເອົາໄປຂາຍເທື່ອເນາະ. ແມ່ຄ້າຊາວຂາຍຜູ້ໃດຢາກຊື້ກະສັ່ງມາໄດ້ເດີ ຈັດໜັກກຽມໄປໂລດ. ເຮົາຕ້ອງພັດທະນາໄປເລື້ອຍໆ ພີ່ນ້ອງເອີຍ.